ນປັດຈຸບັນນີ້ ພະຍາດໄຂ້ເລືອດອອກຖືວ່າລະບາດໃນ ສປປ ລາວ ທົ່ວປະເທດ. ອີງຕາມການຕິດຕາມຂໍ້ມູນແຕ່ລະແຂວງ ຈົນເຖິງວັນທີ 1 ເດືອນ 7 2019 ພົບຜູ້ຕິດເຊື້ອ 9,929 ກໍລະນີ, ເສຍຊີວິດ 25 ກໍລະນີ. ໂດຍສະເພາະແມ່ນແຂວງສະຫວັນນະເຂດ ມີຜູ້ຕິດເຊື້ອແລ້ວຈຳນວນ 1,608 ກໍລະນີ, ເສຍຊີວິດແລ້ວແປດກໍລະນີ. ດັ່ງນັ້ນຕ້ອງມີການຮັບມື ແລະ ປ້ອງກັນໂດຍໃຊ້ແນວທາງປ້ອງກັນພະຍາດໄຂ້ເລືອດອອກດ້ວຍຫຼັກ 5 ປ ຂອງກະຊວງສາທາລະນະສຸກ. ໃນໝູ່ບ້ານນ້ອຍໆທີ່ຕັ້ງຢູ່ແຄມປ່າ, ມີເຮືອນຫຼັງໜຶ່ງທີ່ມີອາຊີບເກັບຂາຍຂອງເກົ່າ ແລ້ວມັກຖິ້ມຂີ້ເຫຍື້ອຊະຊາຍບໍ່ເປັນລະບຽບ. ໃນເວລາຝົນຕົກຈຶ່ງເຮັດໃຫ້ມີນ້ຳຂັງໃນພາຊະນະທີ່ເກັບນ້ຳໄດ້ ເຊັ່ນ ຢາງຕີນລົດເກົ່າ, ກະໂປະ, ກະປ໋ອງ ເປັນຕົ້ນ, ຈຶ່ງເປັນທີ່ເກາະອາໄສຂອງຍຸງລາຍ. ຍຸງລາຍເປັນສັດທີ່ນຳເຊື້ອພະຍາດອັນຮ້າຍແຮງມາສູ່ຄົນເຮົາ ເຊັ່ນ ພະຍາດໄຂ້ເລືອດອອກ. ເມື່ອຍຸງລາຍມັນມາວາງໄຂ່ເສັດແລ້ວ, ເວລາຕໍ່ມາ 2 ເຖິງ 3 ມື້, ໄຂ່ຂອງມັນກໍຈະກາຍເປັນໜອນນ້ຳທີ່ມີຕົວຍາວອອກມາກວ່າເກົ່າ. ຫຼັງຈາກນັ້ນ 6 ເຖິງ 8 ມື້, ໜອນນ້ຳກໍຈະກາຍເປັນດັກແດ້ ເພື່ອຈະກາຍພັນເປັນຍຸງລາຍໃນອີກ 2 ເຖິງ 3 ມື້ຕໍ່ຈາກນີ້. ແລ້ວມັນກໍເປັນຍຸງໂດຍສົມບູນ, ພ້ອມທີ່ຈະເປັນພາຫະນະນຳເຊື້ອໂລກອັນຮ້າຍແຮງມາສູ່ຄົນ. ຫັ້ນເດ ເດັກນ້ອຍນອນກາງເວັນບໍ່ກາງມຸ້ງ, ດຽວຊິດູດກິນເລືອດໃຫ້ເຕັມທ້ອງເລີຍ. ອີ່ມແລ້ວ ໄປດີກວ່າ. ເມື່ອເດັກນ້ອຍໄດ້ຮັບເຊື້ອພະຍາດຈາກຍຸງລາຍແລ້ວ ກໍຈະມີອາການໄຂ້ສູງ, ເຈັບຫົວປວດຮາກ, ປວດເບົ້າຕາ, ບໍ່ຢາກອາຫານ, ໜ້າຕາແດງ, ມີຕຸ່ມແດງຂຶ້ນຕາມຮ່າງກາຍ ແລະ ໃບໜ້າ. ຜູ້ປົກຄອງຈຶ່ງນຳສົ່ງໄປໂຮງໝໍເພື່ອຮັກສາອາການດັ່ງກ່າວ. ສະບາຍດີ, ເຈົ້າແມ່ນຜູ້ປົກຄອງຂອງຄົນໄຂ້ແມ່ນບໍ່? ເຈົ້າ, ແມ່ນແລ້ວທ່ານໝໍ. ລູກຂອງຂ້ອຍເປັນຫຍັງນໍ ຄືມີຕຸ່ມແດງຂຶ້ນຕາມໂຕ ແລະ ໃບໜ້າແບບນີ້? ໂອ້ ທາງເຮົາໄດ້ກວດພົບວ່າ ເດັກນ້ອຍເປັນພະຍາດໄຂ້ເລືອດອອກ, ຕ້ອງນອນຮັກສາຢູ່ໂຮງໝໍປະມານທິດໜຶ່ງເດີ. ເປັນແນວໃດ? ອາການຄືຊິໄຄແດ່ແລ້ວເນາະ. ທາງໂຮງໝໍເຮົາອະນຸຍາດໃຫ້ກັບບ້ານໄດ້ແລ້ວເດີ. ຕໍ່ໄປກໍເບິ່ງແຍງສຸຂະພາບແດ່ ໂດຍການປັບປຸງສິ່ງແວດລ້ອມໃຫ້ສະອາດ ເພື່ອບໍ່ໃຫ້ເປັນບ່ອນເກາະອາໄສຂອງຍຸງລາຍ. ທ່ານໝໍເອີຍ, ມີວິທີປ້ອງກັນແນວໃດນໍ ເພື່ອບໍ່ໃຫ້ເກີດພະຍາດແບບນີ້ອີກ? ໂອ້ ຄັນຊັ້ນທ່ານໝໍຈະແນະນຳວິທີປ້ອງກັນຍຸງລາຍໂດຍຫຼັກ 5 ປ ງ່າຍໆ. 5 ປ ທີ່ວ່ານັ້ນ ເຮົາມາເບິ່ງກັນເລີຍ. ປ ທີ 1 ປິດ. ເຮົາຕ້ອງປິດພາຊະນະຂັງນ້ຳ ເຊັ່ນ ໄຫ, ອຸ, ແອ່ງ, ຟຸຍ ເພື່ອປ້ອງກັນບໍ່ໃຫ້ຍຸງລາຍລົງໄປໄຂ່ໃສ່. ປ ທີ 2 ປ່ຽນ. ເຮົາຕ້ອງປ່ຽນນ້ຳໃນແຈກັນ, ຖັງເກັບນ້ຳທຸກໆ 7 ມື້ ເພື່ອບໍ່ໃຫ້ລູກນ້ຳກາຍພັນເປັນຍຸງ. ປໍທີສາມ ປ່ອຍ. ເຮົາຕ້ອງປ່ອຍປາເພື່ອໃຫ້ມັນໄປກິນລູກນ້ຳ ໃນພາຊະນະທີ່ເກັບນ້ຳຖາວອນ. ປໍທີສີ່ ປັບປຸງ. ເຮົາຕ້ອງປັບປຸງສິ່ງແວດລ້ອມໃຫ້ສະອາດປອດໂປ່ງ, ລົມພັດຜ່ານບໍ່ເປັນທີ່ພັກອາໄສຂອງຍຸງລາຍ. ປໍທີຫ້າ ປະຕິບັດ. ເຮົາຕ້ອງປະຕິບັດເປັນປະຈຳຈົນເປັນນິໄສ ແລະ ລົງມືເຮັດທຸກມື້. ຖ້າມີໄຂ້ຄວນໄປພົບແພດ. ເມື່ອປະຕິບັດໄດ້ທັງຫ້າປໍທີ່ທ່ານໝໍແນະນຳໄປແລ້ວ, ຮັບຮອງວ່າຈະບໍ່ມີຍຸງລາຍມາລົບກວນອີກ. ນອກຈາກນັ້ນຍັງເຮັດໃຫ້ເຮືອນຂອງເຈົ້າສະອາດງາມຕາຂຶ້ນອີກໃດ໋. ລອງນຳໄປປະຕິບັດເບິ່ງເດີ. ເຈົ້າ, ຂອບໃຈຫຼາຍໆເດີທ່ານໝໍ. ຂ້ອຍຈະນຳເອົາຄຳແນະນຳນີ້ໄປປະຕິບັດເພື່ອປ້ອງກັນອັນຕະລາຍຈາກຍຸງລາຍ ບໍ່ໃຫ້ມັນມາລົບກວນ ແລະ ແຜ່ເຊື້ອພະຍາດໃສ່ອີກ. ຕໍ່ໄປລູກຈະນອນກາງມຸ້ງ ແລະ ຈະຊ່ອຍແມ່ປະຕິບັດຫ້າປໍ ຕາມທີ່ທ່ານໝໍເພິ່ນແນະນຳມາ ແລະ ລູກຈະຊັກຊວນໝູ່ຄູ່ປະຕິບັດນຳອີກ. ພາບເຄື່ອນໄຫວສາມມິຕິ ເລື່ອງແນວທາງປ້ອງກັນໄຂ້ເລືອດອອກ. ເລື່ອງນີ້ສອນໃຫ້ຮູ້ວ່າ ເຮົາບໍ່ຄວນຖິ້ມຂີ້ເຫຍື້ອຊະຊາຍ ເຊິ່ງມັນຈະເປັນທີ່ຢູ່ອາໄສຂອງຍຸງລາຍ ທີ່ເປັນສັດນຳເຊື້ອພະຍາດອັນຮ້າຍແຮງມາສູ່ຄົນເຮົາ. ເວລານອນກໍຄວນກາງມຸ້ງ ແລະ ປັບປຸງສິ່ງແວດລ້ອມໃຫ້ປອດໂປ່ງໂລ່ງສະອາດ ທັງພາຍໃນ ແລະ ພາຍນອກເຮືອນ ເພື່ອບໍ່ໃຫ້ເປັນທີ່ເກາະອາໄສຂອງຍຸງລາຍ ທີ່ເປັນໂຕນຳເຊື້ອພະຍາດ. ຖ້າຫາກມີອາການໄຂ້ ຄວນໄປຫາໝໍທີ່ສຸກສາລາໃກ້ບ້ານທ່ານ ເພື່ອທຳການຮັກສາ.